ວຽງຈັນເນາະ. ມື້ນີ້ຝ້າຍຊິພາທຸກທ່ານໄປຫາໜໍ່ ເຂົ້າປ່າຫາໜໍ່ເນາະ, ໄປເບິ່ງກັນວ່າຝ້າຍຊິຫາໜໍ່ໄດ້ຫຼາຍບໍ່. ແຖວປ່າແຫ່ງນີ້ເປັນປ່າໜໍ່ໝົດເລີຍ. ດຽວເຮົາໄປເບິ່ງເນາະວ່າຝ້າຍຊິຫາໜໍ່ໄດ້ຫຼາຍຫຼືໄດ້ໜ້ອຍເນາະ. ຕິດຕາມໄປເບິ່ງກັນເລີຍ. ໄປ. ຕອນນີ້ເນາະ ເຮົາກໍມາຮອດໜອງນ້ຳລະ ຍ່າງມາໄກເຕີບ. ຕອນນີ້ໜອງນີ້ເປັນໜອງທີ່ວ່າຢູ່ໃກ້ບ້ານນີ້ແຫຼະ ແຕ່ວ່າຝ້າຍຊິມາຊ້ອນເບິ່ງໜອງນ້ຳເດີ ເບິ່ງບັນຍາກາດຂອງມັນ. ແລ້ວດຽວເຮົາໄປຫາໜໍ່ໄມ້ກ່ອນ ຫາໜໍ່ໄມ້ແລ້ວ ແລ້ວດຽວເຮົາຊິມາຊ້ອນເອົາເຄື່ອງຊ້ອນເນາະ ເອົາອີຈຸ້ງ ເອົາຮວກຂຽດຮວກກົບຫັ້ນນະ. ແລ້ວດຽວເຮົາຊິມາຊ້ອນກັນເບິ່ງວ່າເຮົາຊິໄດ້ຫຍັງແດ່ ມື້ນີ້ເຮົາຊິໄດ້ຫອຍບໍ່ ຊິໄດ້ຫຍັງແດ່. ຕອນນີ້ເຮົາໄປຫາໜໍ່ໄມ້ເຂົ້າປ່າກັນກ່ອນເນາະ. ໄປ ໄປຫາໜໍ່ໄມ້ກັນເຖາະ ໄປເລີຍ. ມັນກັບມາກ່ອນ ເອົາຂອງ ເອົາ ສະບາຍດີ. ອັນນີ້ມັນກະດອກອີ່ຫຍັງນີ້ ງາມໆ ເປັນສີແດງ. ແມ່ນຜູ້ໃດຮູ້ກໍບອກແດ່ເດີ ດອກອັນນີ້ດອກອີ່ຫຍັງ ມັນເປັນດອກໄມ້ປ່າຫວາ. ຂໍອະນຸຍາດເດັດລ່ວງລ້ຳທຳມະຊາດ. ຫອມດີ ເນີ້ຍ. ດອກໄມ້ປ່າທີ່ສວຍສົດງົດງາມ. ໂອ້ຍ ລົມພັດ ຫົວກະປິວ ໝວກກະຫາຍ. ໂອ້ ໜາມກະຫຼາຍໆ. ໄປເລີຍ ໄປຫາໜໍ່ກັນດີກວ່າ. ສະບາຍດີ. ຕອນນີ້ເຮົາກໍມາຮອດກົກອັນນີ້ ແຕ່ວ່າເບິ່ງກ່ອນເດີ ເພາະວ່າຝ້າຍເປັນຄົນທີ່ຢ້ານແມງບົ້ງ. ເນີ້ຍ ມັນກິນໄດ້ໃດ໋ ມັນເຮັດມ້ຽງກິນໄດ້ອະ. ມັນຊິສົ້ມໆ. ຢູ່ປະເທດລາວເຂົາເອີ້ນວ່າອີ່ຫຍັງເນາະ? ຢູ່ບ້ານຝ້າຍ ບ້ານນອກເຂົາເອີ້ນວ່າໃບສົ້ມລົມ ໜ້າຈະແມ່ນຢູ່. ເນີ້ຍ ຕອນນີ້ຍ່າງມາຍັງບໍ່ຮອດປ່າໜໍ່ເທື່ອ ແລະເຮົາກໍມີຜູ້ຮ່ວມເດີນທາງນຳເຮົາສອງທ່ານ ປຶບ ນັ້ນກໍຄືອ້າຍເຮົາ ແລ້ວກໍເອື້ອຍສະໃພ້ເຮົາ ເຮົາມາຮ່ວມກັນເດີນທາງ ມີສອງຄົນ. ຕອນນີ້ຮອດກໍໜໍ່ແລ້ວ ນີ້ໜໍ່ນະ ເຈົ້າເອົາລະແມ່ ເດ້ ສັບລະແມ່. ບໍ່ເຫັນ. ບໍ່ແມ່ນ ໜໍ່ນ້ອຍ. ໜໍ່ນ້ອຍບໍ່ເອົາ ໜໍ່ນ້ອຍນະ ເຮົາບໍ່ເອົາໜໍ່ນ້ອຍ. ໄປ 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 ເຮົາໄປເລື້ອຍໆເນາະ. ຄລິບນີ້ເບິ່ງຍາວໆກັນໄປເນາະ. ມາເບິ່ງວ່າສາວຝ້າຍວຽງຈັນຊິພາແບບໄດ້ໜໍ່ຫຼາຍບໍ່. ອຸປະກອນຂອງເຮົາໃນການຫາໜໍ່ນີ້ ອັນນີ້ເຂົາເອີ້ນວ່າສຽມ ແລ້ວກະມີມີດ ພິ້ວ ອ້າວ ຕົກແລ້ວ. ໄປເລີຍ ຜູ້ຮ່ວມເດີນທາງເຮົາ. ຕອນນີ້ເຮົາກໍໃກ້ຈະຮອດປ່າໜໍ່ເຕັມທີ່ລະ. ເຫັນໜໍ່ບຸນຄືໄປລອຍຢູ່ຫັ້ນນະ. ຕອນນີ້ເຮົາກໍຊິໄດ້ເວລາເຮົາຊິຂ້າມນ້ຳ ແຕ່ວ່າຝ້າຍໜ້າຈະເຫັນໜໍ່ໄມ້ອະ ມີບໍ່? ເບິ່ງກ່ອນເນາະວ່າມັນອອກບໍ່. ເຂົາເຈົ້າຫາໄປເບິດລະ. ແຖວນີ້ມັນໃກ້ກັບບ້ານຝ້າຍເນາະ ໃກ້ກັບບ້ານອັນຈັດສັນຫັ້ນນະ. ເບິ່ງເດີ ຝ້າຍຂໍເບິ່ງກ່ອນ. ເບິ່ງ ເລື່ອງຜັກບົ້ງຄວາມງາມ. ໂອ້ ມີໜໍ່ຢູ່ເດ. ງາມແທ້ງາມວ່າ ແຕ່ວ່າ ໄອ້ກູ ຢາກຫ້ອຍນະ ຫ້ອຍປັກກວງນີ້. ຫອຍຈູບ. ໂອ້ ເຮົາມາເກັບຫອຍຈູບເນາະ. ນີ້ ມາເບິ່ງຫອຍຈູບເຮົາ. ໂອ້ຍ ນີ້ເດີ ຈອນຫັ້ນຂຶ້ນລະຂ້າມເລີຍ. ຫອຍຈູບ. ຢາກປຽກຊິໄປປ່າເຮັດຫຍັງ? ເກັບໃສ່ກັນຕະກ້າ. ດຽວນີ້ຝ້າຍເບິ່ງສະພາບໃນການຄົນທີ່ຈະຍ່າງຂ້າມ ນ້ຳເນາະ ປຶບ ໄປເລີຍ ບຸ້ມ. ຢ່າ ບໍ່ຕ້ອງຢ້ານມາໂລດ. ເຮົາເປັນນັກລຸຍ. ເຢ້ ເຂົ້າມາແລ້ວ ຮອດປ່າໜໍ່ລະ ແລ້ວກໍໄດ້ໜໍ່ເຕົ້າແວວ ໄດ້ໜໍ່ນ້ອຍ ໜໍ່ໃຫຍ່ ເຂົາເຈົ້າຫາໄປເບິດລະ. ເດ້ ໄດ້ເຫັດ ໂອ້ ເຮົາຊິພາມາເບິ່ງວ່າເຮົາໄດ້ເຫັດປວກ. ນີ້ ເຮົາມາຫາໜໍ່ ແຕ່ເຮົາໄດ້ເຫັດປວກ. ຫອມ. ພາສາໄທເຂົາເຈົ້າເອີ້ນເຫັດໂຄນເນາະ ແຕ່ວ່າອັນນີ້ເຮົາໄດ້ເຫັດປວກ ຫອມຫຼາຍ. ໂອ້ ໝານ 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 ມື້ນີ້ເຮົາໝານ ເຮົາໄດ້ເຫັດປວກ ດອກທີສອງຕາມມາ. ເຢ້. ໝົດແລ້ວ. ນີ້ ປາເຫັດປວກໃຫຍ່ຫັ້ນອອກແມ່. ເຮົາມີຊຽນມານຳເນາະ ເຮົາເອົາໄວ້ຕະກ້າກ່ອນເນາະ. ໂອເຄ ເຮົາມາຫາກັນຕໍ່ໄປເນາະ ເບິ່ງວ່າເຮົາຊິໄດ້ເຫັດປວກ ຫຼືເຮົາຊິໄດ້ໜໍ່ມື້ນີ້ຫັ້ນນະ. ແຕ່ວ່າເບິ່ງທ່າທາງເຮົາຄືຊິເຫັນເຫັດຫວາ ເຫັນເຫັດປວກຫວາ. ໂອ້ ໜໍ່ກໍມີແຕ່ໜາມ ເຂົາເຈົ້າຫາໄປເບິດລະ. ສະແດງວ່າແຖວນີ້ເປັນດົງເຫັດເນາະ. ໄປ ເຮົາໄປກັນຕໍ່ປະ. ມີໄຂ່ບໍ່? ຮັງບໍ່ໃຫຍ່. ຕາຍເລີຍ. ມີບໍ່ກ່ອນນັ້ນນະ? ຕ້ອງໄປທາງນີ້ ຂຶ້ນທາງນີ້. ບໍ່ ຕ້ອງໄປທາງນີ້. ນີ້ມາພີ້ ຮອດປ່າໜໍ່ລະ. ແຕ່ວ່າເຮົາກໍຍັງບໍ່ເຫັນໜໍ່ຈັກກະໜໍ່ເທື່ອ. ດຽວນີ້ນະ ເຂົາເຈົ້າຫາເອົາໄປເບິດເລີຍ. ໂອ້ ໂອ້ ໜາມເກາະ ຊິວ. ເຮົາມາເບິ່ງເນາະ ປ່າໜໍ່ແຖວນີ້ບົນ ມັນຢູ່ໃກ້ບ້ານຝ້າຍຫັ້ນນະ ມັນກໍບໍ່ຄ່ອຍເຫຼືອດອກ. ເຂົາເຈົ້າຈະຫາໄປເບິດລະ. ດຽວເຮົາເລາະໄປເລື້ອຍໆເນາະ ວ່າເຮົາຊິໄດ້ໜໍ່ບໍ່. ດຽວນີ້ຫັ້ນນະ ເຮົາຍັງບໍ່ເຫັນໜໍ່ຈັກໜໍ່ເທື່ອ. ມັນ ໂອ້ ເຫັນຢູ່ກ່ອນທາງໃນພຸ້ນ ແຕ່ວ່າຝ້າຍຈະຕ້ອງບຸກ່ອນເນາະ. ຜູ້ຊ່ຽວຊານໃນການທາງດ່ວນ ແຕ່ຕອນນີ້ອີກຸບມັນໄປບໍ່ໄດ້ລະ ຖອດກຸບຊະກ່ອນ. ນີ້ ຕອນນີ້ອັນນີ້ບໍ່ສາມາດທີ່ຈະພາຝ້າຍໄປຕະຫຼອດຮອດຝັ່ງໄດ້ ຝ້າຍຕ້ອງຂໍອະນຸຍາດຈັບມັນເນາະ. ໄປເລີຍ. ໂອ້ຍ ໂອ້ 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 ໂອ້ຍ ໄປເລີຍ ໄປ. ນີ້ປາ ນີ້ ນີ້ລົງໄປທາງໃນກໍນອນ ລຽບ ລຽບລຸ່ມຂຶ້ນໄປ ໄປທາງນີ້ກໍມີ. ແລ້ວເຂົາມາຫາກ່ອນເຮົາເລີຍເດ້ເນາະ. ໂອ້ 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 ໜາມເກາະ ໂອ້ ໂອ້ ໂອ້ຍ ໂອ້ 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 ອາຈັກຕາ ອາຢາ ໜາມເກາະ. ນີ້ຄືການລຳບາກລຳບົນໃນການຫາໜໍ່ໄມ້ຂອງຢູ່ລາວ. ໄປ ໄປເລີຍ. ເຂົາມາ ເຂົາເຈົ້າມາຫາໜໍ່ເດ້. ຕອນນີ້ເຮົາຊິເບິ່ງວ່າ ຈັກກະໜໍ່ກໍບໍ່ເຫຼືອ ເອົາໄປໝົດເລີຍ ບໍ່ເຫຼືອໄວ້ໃຫ້ເຮົາເດ້. ໜໍ່ນີ້ມັນບໍ່ແມ່ນໜໍ່ນີ້ ໜໍ່ກະສະ ບໍ່ຄ່ອຍອອກເນາະ. ບໍ່ແມ່ນໜໍ່ໄຂ່ເນາະ ເປັນໜໍ່ກະສະ. ໜໍ່ນ້ອຍເຮົາບໍ່ເອົາດອກ. ໄປກ່ອນ ຕໍ່ໄປກ່ອນເນາະ. ໜໍ່ໜຶ່ງແລ້ວເນາະ. ດຽວເຮົາຊິມາສັບມັນເບິ່ງ. ຈັກຕາມັນຢູ່ໃສ ຈັກຫົວມັນຢູ່ໃສບຸນີ້. ນີ້ ໜໍ່ແລກຂອງເຮົາກໍໄດ້ມາແລ້ວເນາະ. ນີ້ໜໍ່ແລກເນາະ. ມາເບິ່ງອີກກ່ອນວ່າຊິມີອີກບໍ່. ໂອ້ ມີຢູ່ ຍັງເຫັນຢູ່ໜໍ່ໜຶ່ງ. ດຽວ ນີ້ ແມ່ນບໍ່? ແມ່ນຫວາ? ບໍ່ແມ່ນ ມັນໝົດລະ ໄດ້ໜໍ່ດຽວ.